ສະບາຍດີທຸກຄົນ, ມື້ນີ້ກໍຢາກຈະມາເຮັດອາຫານກັບພີ່ໆເຂົາ ທີ່ເຂົາມາສອນເຮັດອາຫານຢູ່ໃນຂອງເຂົາ. ສ່ວນນີ້ກໍເຂົາກໍກຳລັງຊອຍ ຫຼື ຜັກບົ່ວ ຕັດເປັນຕອນໆ ແລ້ວຈະມາຕົ້ມເປັນອາຫານກິນ. ນີ້ສ່ວນກິນນີ້ ສ່ວນນີ້ກໍພີ່ເຂົາເຮັດອາຫານເນາະ. ນີ້ ແລະ ໂຕນີ້ກໍຊີ້ນທີ່ເຂົາຊອຍແລ້ວ ທີ່ເຂົາຢາກຈະມາເຮັດກ້ອຍກິນ. ມື້ນີ້ກະອາຫານແຊບໆ ນີ້ເດີພີ່ນ້ອງ ມາເລີຍ ມາເບິ່ງນຳກັນນີ້. ນີ້ ອ້າຍນ້ອງເຂົາເຮັດເກັ່ງນີ້. ສ່ວນນີ້ກະພີ່ອ້າຍ ແລະ ຜູ້ທີ່ຊອຍນີ້ກະນ້ອງເຂີຍເນາະ, ຜູ້ທີ່ຕັດກະພີ່ອ້າຍ ແລະ ຜູ້ທີ່ຕຳນັ້ນກໍເປັນພີ່ຊາຍ. ນີ້ເຂົາກໍໃສ່ໝາກນາວລົງໄປ ໃຫ້ຊີ້ນຈະໄດ້ສົ້ມ ເພື່ອຈະບໍ່ຄາວ ກິນຈັ່ງຊິແຊບເນາະ. ນີ້ ເບິ່ງເດີ ວິທີເຮັດອາຫານກິນແບບແຊບໆ. ເຮົາຈະມາກິນກ້ອຍປານິນນຳກັນຈັກໜ້ອຍເດີ. ເບິ່ງເລີຍ ວິທີເຮັດກໍປະມານນີ້ ບໍ່ຍາກພີ່ນ້ອງ. ເບິ່ງເລີຍ ໃສ່ລົງໄປ ໃສ່ລົງໄປ ໃສ່ເຍີະໆ ເດີ ເອົາຫຼາຍໆ. ສ່ວນນີ້ກໍຈະມາສົມ ຫຼືວ່າສ່ວນປະສົມຂອງ ຫຼືວ່າໃສ່ເກືອລົງໄປໃນແຈ່ວທີ່ເຮົາຢາກຈະຈ້ຳຕອນກິນເຂົ້າຈັ່ງໃດ. ເບິ່ງວ່າເຮົາໃສ່ຫຍັງແດ່. ໂອເຄ ເບິ່ງເລີຍ ເບິ່ງເລີຍ. ພີ່ເຂົາເຮັດ ນີ້ຄືເຂົ້າຂົ້ວ ໃສ່ຜິດລົງມາ ໃສ່ຜິດ ມັນບໍ່ແມ່ນແປ້ງນົວ ໃສ່ເຂົ້າຂົ້ວລົງໄປ. ນີ້ ສ່ວນນີ້ກໍໃສ່ແປ້ງນົວ ໂອເຄ ໃສ່ແປ້ງນົວລົງໄປ ຈຶ່ງຈະກິນແບບອະລ່ອຍໆ ຫຼືວ່າແຊບໆ ນົວໆ ນີ້ ປະມານນີ້. ເບິ່ງເລີຍພີ່ນ້ອງ ເກືອບສຳເລັດຮູບແລ້ວ ໃສ່ແຕ່ຜັກຫອມ ຍັງບໍ່ທັນໄດ້ໃສ່ກັບໝາກນາວເນາະ. ນີ້ກະໃສ່ຜັກຫອມ ໝາກນາວ ນີ້ກະໃສ່ບີແລ້ວເດີ ບີປານິນ. ນີ້ກະອ້າຍເພິ່ນວ່າເຮັດຕົວເທ່ແທ້ ກິນແນ່ ໃສ່ຜັກຫອມອັນນີ້ເດີ. ປາດ ເຮັດອາຫານກິນຄືວ່າຊິແຊບຢູ່. ໂອ້ຍ ເບິ່ງ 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 ອ້າຍເພິ່ນເຮັດນີ້. ໂອ້ຍ ອາຫານແຊບອີ່ຫຼີພີ່ນ້ອງເອີຍ ເບິ່ງເລີຍ. ນີ້ກະກ້ອຍແລ້ວເນາະ ເຂົາໃສ່ພິກໃສ່ແປ້ງນົວອີ່ຫຍັງຮຽບຮ້ອຍແລ້ວນີ້ ມີແຕ່ເຂົາຕີເລີຍໄດ໋ນີ້ແຫຼະ. ແນ່ ແນ່ ໃສ່ອີກ ໃສ່ອີກ ໂອ້ໂຫ ມັນຊິແຊບສ່ຳໃດຈັ່ງໃດ ເບິ່ງວ່າຊິກິນແຊບສ່ຳໃດນີ້. ນີ້ກະມາໃສ່ໝາກນາວຢູ່ໃນແຈ່ວນີ້ມາເດີ. ສ່ວນນີ້ກະໄປເຮັດອັນນັ້ນ ນີ້ກະນ້ຳຕົ້ມ ຫຼືວ່າເຮັດແກງເນາະ ຫົວທີ່ຕັດເປັນຕອນແລ້ວນີ້. ເບິ່ງນີ້ແຈ່ວນີ້ ໂອ້ຍ ເພິ່ນກິນຄືວ່າຕາແຊບແທ້ເນາະ ໃສ່ບີແລ້ວຂົມໆ ອັນນັ້ນສົ້ມໆອີກ.